Tom and Mary didn't like each other at first. However, they eventually became good friends. ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ລາຍການພາສາອັງກິດ ອັງກິດເປີດໂລກ ຫຼືວ່າ Go World Class ນັ້ນເອງເນາະ, ສອນໂດຍອາຈານ ພຸດສະຫວັນ ວົງດອນໄຊ. ໃນຄລິບນີ້ ຂ້າພະເຈົ້າຢາກມາອະທິບາຍລາຍລະອຽດຕ່າງໆ ກ່ຽວກັບຄຳວ່າ although ແລະ however ເນາະ, ເຊິ່ງວ່າຄຳເຫຼົ່ານີ້ເນາະ ເປັນຄຳ ເຂົາເອີ້ນວ່າ conjunction ໝາຍຄວາມວ່າຄຳຕໍ່ ຕໍ່ລະຫວ່າງປະໂຫຍກກັບປະໂຫຍກໃສ່ກັນເນາະ. Although ເຊິ່ງແປວ່າເຖິງແມ້ວ່າ ໂອເຄ although ແປວ່າເຖິງແມ້ວ່າ ແລະ ຄຳວ່າ however ແປວ່າເຖິງຢ່າງໃດກໍຕາມ. ມັນມີຄວາມຕ່າງກັນຢູ່ໜ້ອຍໜຶ່ງເນາະ ລະຫວ່າງປະໂຫຍກເຫຼົ່ານີ້. ຄຳວ່າເຖິງແມ້ວ່າ ກໍເປັນໄອເດຍທີ່ວ່າຂັດກັນ. ຕົວຢ່າງວ່າ ເຖິງແມ້ວ່າຂ້ອຍຈະງາມ ແຕ່ຂ້ອຍກໍບໍ່ມີແຟນ. ອັນນີ້ຄືຕົວຢ່າງທີ່ແບບມັນຂັດກັນລະຫວ່າງສອງປະໂຫຍກ. ແລະ ຄຳວ່າ however ນະ ແປວ່າເຖິງຢ່າງໃດກໍຕາມ, ແຕ່ມັນກໍຄ້າຍໆກັບຄຳວ່າ although ນະ. ເພາະສະນັ້ນ ມື້ນີ້ອາຈານຢາກມາອະທິບາຍລະອຽດໃຫ້ຟັງວ່າມັນໃຊ້ກັນຈັ່ງໃດນະ. ຢ່າລືມວ່າສອງຄຳນີ້ເປັນຄຳເຊື່ອມເນາະ, ອາຈານເລີຍຈະເອົາມາປຽບທຽບໃຫ້ເບິ່ງ. ໂອເຄ let's get started. ອາຈານຊິອະທິບາຍຄ່າວໆກ່ອນເນາະ ຄຳວ່າ although A L T H O U G H ນະ, ອ່ານວ່າ although ໂອເຄ ມີບວກ ອ່ານວ່າ although ເຊິ່ງວ່າ although ເນາະ ແປວ່າເຖິງແມ້ວ່າ. ສ່ວນຫຼາຍແລ້ວເຮົາເຫັນແມ່ນຈະຢູ່ທາງໜ້າປະໂຫຍກ. ໂອເຄ example although she is rich ນະ ຈຸດ ຢ່າລືມຈຸດເນາະ ຂັ້ນປະໂຫຍກຂອງມັນໄວ້. Although she is rich, she is unhappy. ເຫັນປະ? Although she is rich ເຫັນປະ? She is rich, she is unhappy. ເຖິງແມ້ວ່າລາວຈະລວຍ ເຫັນປະ? ລາວກໍບໍ່ມີຄວາມສຸກ. ເຮົາຈະແປຈັ່ງຊີ້. ທີ່ສຳຄັນໃຫ້ທຸກຄົນເບິ່ງເນາະ ມັນມີຈຸດຢູ່ນີ້. ໃຫ້ທຸກຄົນສັງເກດເບິ່ງຈຸດມັນນະ ວ່າມັນໃສ່ຈຸດຢູ່ຂັ້ນປະໂຫຍກໄວ້ນະ ເພື່ອໃຫ້ສະແດງເຖິງວ່າ ໂອເຄ ສອງປະໂຫຍກນີ້ເນາະ ສອງປະໂຫຍກນີ້ມັນມີຄວາມຂັດແຍ່ງກັນ. ຕົວຢ່າງປະໂຫຍກນີ້ມັນແປວ່າລວຍ ແລະ ປະໂຫຍກນີ້ແປວ່າບໍ່ມີຄວາມສຸກ ເຫັນບໍ່? ມັນຂັດແຍ່ງກັນ. ເພາະສະນັ້ນເຮົາຈະເອົາ although ມາໃສ່ເພື່ອຊ່ວຍສ້າງປະໂຫຍກ ເຊິ່ງແປວ່າເຖິງແມ້ວ່າເນາະ. ໂອເຄ although she is rich, she is unhappy. ເຫັນປະ? ອັນນີ້ຄືວິທີນຳໃຊ້ຂອງມັນ ຄືສ່ວນຫຼາຍແລ້ວຈະເຫັນຢູ່ທາງໜ້າປະໂຫຍກເນາະ, ຈະເຫັນຢູ່ທາງໜ້າປະໂຫຍກ ແລະ ສຸດທ້າຍມີຈຸດຢູ່ຂັ້ນກາງປະໂຫຍກໄວ້. ໂອເຄ ແລະ ບາດນີ້ມັນກໍມີກໍລະນີທີ່ວ່າ although ຢູ່ກາງປະໂຫຍກເນາະ. ຕົວຢ່າງ ອາຈານຊິຍົກຕົວນີ້ໃຫ້ຟັງໃຫ້ເບິ່ງ. ໂອເຄ she is unhappy. Although she is rich ເຫັນບໍ່? She is unhappy although she is rich. ສັງເກດເຫັນບໍ່? Although ໄປໄວ້ກາງກໍໄດ້ ແຕ່ເຮົາຈະບໍ່ມີຈຸດຂັ້ນເນາະ, ເຮົາເອົາ although ມາຂັ້ນກາງປະໂຫຍກເລີຍ. ຫຼັງຈາກນັ້ນກໍເວົ້າໄປຕາມນັ້ນເນາະ, ແຕ່ວ່າເຮົາກໍຕ້ອງປ່ຽນໄອເດຍກັນລະຫວ່າງສອງປະໂຫຍກນີ້. ເຮົາຕ້ອງປ່ຽນໄອເດຍກັນ ຊິມາໃສ່ກັນ ແບບຊິມາແບບວ່າ she is rich although she is unhappy ກໍບໍ່ໄດ້ເນາະ. ລາວລວຍ ເຖິງແມ້ວ່າລາວຈະບໍ່ມີຄວາມສຸກກໍຕາມ. ອັນນີ້ມັນຄ່ອນຂ້າງທີ່ແບບບໍ່ເຂົ້າກັນເນາະ, ເພາະສະນັ້ນເຮົາຕ້ອງເອົາໃຫ້ມັນເຂົ້າ ເພາະວ່າ she is, sorry, although she is rich, she is unhappy. She is unhappy although she is rich. ອັນນີ້ຄືຂໍ້ແຕກຕ່າງຂອງມັນເນາະ, ບໍ່ແມ່ນຂໍ້ແຕກຕ່າງ ວິທີນຳໃຊ້. ຢາກໃຫ້ທຸກຄົນໄດ້ສັງເກດ ແລ້ວກະລອງປະຍຸກໃຊ້ເບິ່ງນະ. ນີ້ຄືວິທີນຳໃຊ້ຂອງມັນ. ໂອເຄ ຫຼັງຈາກນັ້ນອາຈານຈະມາອະທິບາຍຄຳວ່າ however ໃຫ້ຟັງເນາະ. However ເຊິ່ງແປວ່າເຖິງຢ່າງໃດກໍຕາມ, ແປວ່າເຖິງຢ່າງໃດກໍຕາມ. ແລ້ວວິທີໃຊ້ກໍສ່ວນຫຼາຍແມ່ນຈະຢູ່ກາງປະໂຫຍກເນາະ. ອາຈານຊິຍົກຕົວຢ່າງໃຫ້ເບິ່ງເດີ. ຢູ່ນີ້ ທຸກຄົນສັງເກດ. Jane loves her dog. Jane loves her dog. However ຢ່າລືມມີຈ້ຳຢູ່ນີ້ເນາະ ຢູ່ກາງປະໂຫຍກນີ້ ຫຼັງຈາກນັ້ນຈຶ່ງ however ແລ້ວສຸດທ້າຍເນາະ however ປຶບ ກໍໃສ່ຈຸດຢູ່ນີ້. Jane loves her dog. However Jane ຮັກໝາຂອງລາວເນາະ ເຖິງຢ່າງໃດກໍຕາມ she never feeds it ນະ ເຖິງຢ່າງໃດກໍຕາມ ລາວບໍ່ເຄີຍເກືອມັນເນາະ ມັນຕົວນີ້ໝາຍເຖິງໝາ. Again, I will repeat it again. Jane loves her dog. However, she never feeds it. Jane ຮັກໝາ ເຖິງຢ່າງໃດກໍຕາມ ລາວບໍ່ເຄີຍເກືອມັນ. ນີ້ແຫຼະ ສ່ວນຫຼາຍເຫັນບໍ່ ຈະຈ້ຳເມັດຢູ່ນີ້ກ່ອນປະໂຫຍກຫັ້ນນະ ຫຼັງຈາກນັ້ນຈຶ່ງມີ however ມາ ແລ້ວຈຶ່ງຈຸດ ແລ້ວກະໃສ່ປະໂຫຍກຕາມນັ້ນທີ່ມັນຂັດແຍ່ງກັນເນາະ. ເຖິງຢ່າງໃດກໍຕາມ ແລ້ວຕົວນີ້ແປວ່າເຖິງແມ້ວ່າ ມັນກໍມີຂໍ້ແຕກຕ່າງຂອງມັນຢູ່. ໂອເຄ ອາຈານຊິປຽບທຽບອີກບາດໜຶ່ງເນາະ. Although ຈະໃສ່ຢູ່ທາງໜ້າ ຂຽນໄປ ຈຸດຢູ່ກາງປະໂຫຍກ ແລ້ວຈາກນັ້ນຈະໃສ່ປະໂຫຍກທີ່ມັນຂັດແຍ່ງກັບມາ. ໂອເຄ ເຊິ່ງວ່າ however ເຮົາໃສ່ຢູ່ກາງປະໂຫຍກ ແຕ່ວ່າປະໂຫຍກທຳອິດທີ່ເຮົາຂຽນ ເຮົາກໍຕ້ອງຈ້ຳເມັດກ່ອນ however ຈຸດ ແລ້ວຈຶ່ງໃສ່ປະໂຫຍກທີ່ມັນຂັດແຍ່ງກັນມາເນາະ. ຄືອາຈານຊິສະຫຼຸບອີກບາດໜຶ່ງ ຄຳວ່າ although ກັບ however ເນາະ ມັນໃຊ້ຄ້າຍກັນ ເພາະວ່າສອງອັນນີ້ມັນຈະເອົາມາຂັດແຍ່ງລະຫວ່າງສອງປະໂຫຍກເນາະ. ຂັດແຍ່ງລະຫວ່າງສອງປະໂຫຍກຈັ່ງໃດ? ຕົວຢ່າງ ເຮົາມີສອງປະໂຫຍກທີ່ມີໄອເດຍທີ່ມັນຕ່າງກັນ ເຮົາກໍໃຊ້ຄຳວ່າ although ຫຼືວ່າ however ໄດ້ນຳມາຂັ້ນປະໂຫຍກ ຫຼືວ່າອີ່ຫຍັງກໍຂຶ້ນກັບສູດທີ່ອາຈານໄດ້ສອນຢູ່ນີ້ເນາະ ວ່າເຮັດຈັ່ງໃດ. ທີ່ຈິງແລ້ວໃຊ້ແທນກັນໄດ້ເນາະ ແຕ່ເຮົາກໍຕ້ອງໄດ້ມາເບິ່ງວ່າ ເຮົາຊິເອົາ however ໄວ້ໃສ ເຮົາຊິເອົາ although ໄວ້ໃສ ເຮົາກໍຕ້ອງໄດ້ແປລາວໃຫ້ມັນເຂົ້າໃຈຢ່າງຖ່ອງແທ້ກ່ອນ ແລ້ວເຮົາຈຶ່ງຊິສະຫຼັບກັນເນາະ. ຕົວຢ່າງວ່າອາຈານຊິປ່ຽນຄຳວ່າ although she is rich, she is unhappy ນີ້ມາໃສ່ຄຳວ່າ however ໄດ້ບໍ່? ກໍໄດ້ເນາະ. ໂອເຄ ເຮົາກໍວ່າຈັ່ງຊີ້ she is rich ຈ້ຳເມັດ however ຈຸດ she is unhappy ເຫັນບໍ່? ມັນກໍໃຊ້ແທນກັນໄດ້ ຂໍແຕ່ວ່າ however ຈະຢູ່ກາງນີ້ເນາະ ແລ້ວຄຳວ່າ although ຈະຢູ່ທາງໜ້າຊະສ່ວນໃຫຍ່. ເຮົາກໍຕ້ອງເບິ່ງສູດມັນ ໂອເຄບໍ່? ອາຈານຂໍຂ້າມໄປໜ້າຕໍ່ໄປກ່ອນເນາະ. ໂອເຄ ເຮົາມາເບິ່ງຕົວຢ່າງນຳກັນທຸກຄົນ. ໂອເຄ ເບິ່ງດີໆເດີ ໜັງສືມັນອາດຈະນ້ອຍແດ່ ອາຈານຊູມໃຫ້. ໂອເຄ good. ຂໍ້ທີໜຶ່ງ Although he was born in England, he speaks English very badly. ເຫັນບໍ່? He speaks English very badly. ເຖິງແມ້ວ່າລາວເນາະ ຈະເກີດຢູ່ໃນປະເທດອັງກິດ ລາວເວົ້າພາສາອັງກິດເນາະ ໄດ້ຢ່າງຫ່ວຍຫຼາຍ. ເຫັນບໍ່? Badly ແປວ່າ ອັນນ່າ ແບບບໍ່ດີເນາະ ແບບເວົ້າພາສາອັງກິດໄດ້ຫ່ວຍຫຼາຍ. ເຫັນບໍ່? ມັນຂັດແຍ່ງກັນລະຫວ່າງຄຳວ່າ ທັງໆທີ່ເກີດຢູ່ໃນປະເທດອັງກິດເນາະ ເຮົາກໍຕ້ອງເວົ້າພາສາອັງກິດໄດ້ຢ່າງຄ່ອງແຄ້ວ ແຕ່ອັນນີ້ລາວເວົ້າໄດ້ບໍ່ດີ. Although he was born in England, he speaks English very badly. Okay. Let's move to number two. Although we don't have much money, I want to buy this shirt. ເຫັນບໍ່? ເຖິງແມ້ວ່າພວກເຮົາຈະບໍ່ມີເງິນຫຼາຍນະ ແຕ່ວ່າຂ້ອຍເນາະ ກໍຍັງຈະຊື້ເສື້ອຜືນນີ້ this shirt. Although we don't have much money, I want to buy this shirt. ໄປເບິ່ງຂໍ້ທີສາມນຳກັນນະ. Although the United States is a developed country, it still has some very poor people. ເຖິງແມ້ວ່າສະຫະລັດອາເມລິກາເນາະ ຈະເປັນປະເທດທີ່ວ່າພັດທະນາແລ້ວເດີ developed ໂອເຄ ອ່ານວ່າ developed country ປະເທດທີ່ພັດທະນາ ມັນເນາະ ມັນກໍຍັງມີຄົນຈົນທີ່ວ່າຈົນຈົນເນາະ ຈຳພວກໜຶ່ງ some ເນາະ. Okay, let's move to number four. Although I have studied English at school for the past 6 years, I'm still not good at speaking it. ເຖິງແມ້ວ່າຂ້ອຍຮຽນພາສາອັງກິດຢູ່ທີ່ໂຮງຮຽນເນາະ ມາເປັນເວລາ 6 ປີແລ້ວ ແຕ່ຂ້ອຍກໍຍັງບໍ່ເກັ່ງເນາະ ໃນການເວົ້າມັນ ຫຼືວ່າເວົ້າພາສາອັງກິດຫັ້ນເນາະ. Again, I will repeat it for you. Although I have studied English at school for the past 6 years, I'm still not good at speaking it. Okay, let's move to number five, which is the last one. I must go although it is snowing. ນີ້ ອາຈານຈະໃຫ້ທຸກຄົນສັງເກດເບິ່ງຂໍ້ສຸດທ້າຍນີ້ເນາະ ມັນຕ່າງຈາກສີ່ຂໍ້ທາງເທິງແນວໃດ ເພາະວ່າຕົວນີ້ເນາະ ມັນມີ although ຢູ່ເທິງກາງ ເຫັນບໍ່? ເຮົາຈະຂຽນຕໍ່ເລີຍ ເຮົາຈະບໍ່ມີຈຸດມີຫຍັງກໍຢ່າ ເຮົາຕ້ອງມາເບິ່ງປະໂຫຍກວ່າມັນ make sense ບໍ່ ຫຼືວ່າມັນເຂົ້າເລື່ອງບໍ່ ເຫັນບໍ່? ຂ້ອຍຕ້ອງໄປແລ້ວ ເຖິງແມ້ວ່າມັນຈະຫິມະຕົກກໍຕາມ. See, I must go although it is snowing. ອັນນີ້ຄືອັນນາ ບົດຮຽນກ່ຽວກັບຄຳວ່າ although ເນາະ. ແລ້ວບັດນີ້ເຮົາມາເບິ່ງຄຳວ່າ however ນຳກັນ. ໂອເຄ ອັນນີ້ແມ່ນ however ເດີ. ຊູມ. However ງ່າຍໆເນາະ ຄ້າຍໆກັບຄຳວ່າ although ແຕ່ພວກເຈົ້າສັງເກດວ່າມັນ however ຈະຢູ່ກາງປະໂຫຍກ ແລ້ວກໍມີຈຸດຢູ່ນີ້ ແລ້ວກໍຈະເຮັດຢູ່ນີ້ກ່ອນ ເບິດປະໂຫຍກ ຕໍ່ປະໂຫຍກໃໝ່ຕ້ອງມີ however ຂຶ້ນໜ້າ ແລ້ວກໍຈຸດນະ. ໂອເຄ ໄປເບິ່ງຕົວຄວາມໝາຍຂອງມັນເລີຍ. Tom and Mary didn't like each other at first. However, they eventually became good friends. ທອມ ແລະ ແມຣີເນາະ ບໍ່ໄດ້ມັກຂີ້ໜ້າກັນ ທຳອິດ ຕອນທຳອິດເຂົາເຈົ້າບໍ່ໄດ້ມັກຂີ້ໜ້າກັນ not each other ແຕ່ຢ່າງໃດກໍຕາມເນາະ ພວກເຂົາສຸດທ້າຍແລ້ວກໍກາຍເປັນໝູ່ທີ່ດີຂອງກັນແລະກັນນະ. Tom and Mary didn't like each other at first. However, they eventually became good friends. Number two, Tom has money. However, he's not all that happy. ທອມມີເງິນເນາະ ເຖິງຢ່າງໃດກໍຕາມ ລາວບໍ່ໄດ້ມີຄວາມສຸກຫຍັງຂະໜາດນັ້ນ. ໂອເຄ Number three, that job wasn't very interesting. However, the pay was good. ວຽກນັ້ນ ຫຼືວ່າອາຊີບນັ້ນເນາະ ມັນບໍ່ໜ້າສົນໃຈ ແຕ່ເຖິງຢ່າງໃດກໍຕາມເນາະ ເງິນເດືອນມັນສູງ ຫຼືວ່າເງິນເດືອນມັນດີ. Pay ນີ້ແປວ່າການຈ່າຍເງິນເນາະ ຫຼືວ່າເງິນເດືອນນັ້ນແຫຼະ. ໂອເຄ The pay was good. Number four, Tom loves singing. However, no one wants to listen to him sing. ທອມມັກຮ້ອງເພງ ແຕ່ອັນນີ້ເປັນການມັກເນາະ. ເຖິງຢ່າງໃດກໍຕາມ ບໍ່ມີໃຜ no one ບໍ່ມີໃຜຢາກຟັງລາວຮ້ອງເພງ. However, no one wants to listen to him sing. Okay. Number five, there are three empty rooms. However, we can't ຫຼືວ່າອ່ານພາສາເປັນອາເມລິກາເນາະ ອ່ານວ່າ we can't use any of them. ມີ there are ຫ້ອງວ່າງສາມຫ້ອງ ເຫັນບໍ່ empty ແປວ່າວ່າງ ຫ້ອງວ່າງສາມຫ້ອງ. ເຖິງຢ່າງໃດກໍຕາມ ພວກເຮົາບໍ່ສາມາດນຳໃຊ້ຫ້ອງໃດໄດ້ເລີຍ. Them ຕົວນີ້ໝາຍເຖິງຫ້ອງຕົວນີ້ ໂອເຄ. However, we can't or we can't use any of them. Okay, I will repeat it for you. ອາຈານຊິເລີ່ມຈາກຄຳວ່າ although ໃໝ່ເນາະ. ໂອເຄ Although, listen to me please. Although he was born in England, he speaks English very badly. Although we don't have much money, I want to buy this shirt. Although the United States is a developed country, it still has some very poor people. Okay, number four. Although I have studied English at school for the past 6 years, I'm still not good at speaking it. Okay, the last one. I must go although it is snowing. ເຫັນບໍ່? ເຫັນຂໍ້ແຕກຕ່າງເນາະ. ໂອເຄ ແລ້ວບັດນີ້ເຮົາມາເບິ່ງໂຕຄຳວ່າ however ຄືນໃໝ່. Tom and Mary didn't like each other at first. However, they eventually became good friends. Number two, Tom has, sorry, Tom has money. However, he's not all that happy. Number three, that job wasn't very interesting. However, the pay was good. Number four, Tom loves singing. However, no one wants to listen to him sing. Number five, which is the last one, there are three empty rooms. However, we can't use any of them. ເຫັນບໍ່? ອັນນີ້ຄືຂໍ້ແຕກຕ່າງຄ່າວໆ. ເພາະສະນັ້ນເພື່ອເຊັກຄວາມເຂົ້າໃຈຂອງທຸກຄົນ, ອາຈານມີ quiz ຫຼືວ່າມີ exercise ມາໃຫ້ທຸກຄົນເບິ່ງເນາະ. ເຮົາມາເບິ່ງໄປນຳກັນເລີຍວ່າເຮົາຊິເຮັດຈັ່ງໃດ. ໂອເຄ ເຮົາຊິເຮັດຈັ່ງໃດ? ຄືຂໍ້ທີໜຶ່ງນະ ເວົ້າວ່າ ໂອເຄ ຂໍ້ທີໜຶ່ງເວົ້າວ່າ I speak English well. My first language is actually Italian. ຂ້ອຍເວົ້າພາສາອັງກິດໄດ້ດີເນາະ ບລາບລາບລາ ຢູ່ນີ້ຊິໃສ່ຫຍັງ? My first language is actually Italian. ພວກນ້ອງຄິດວ່າຊິໃສ່ຫຍັງ? ເອົາ ອາຈານໃຫ້ເປັນຕອບຢູ່ຄອມເມັນເດີ ຟັງແລ້ວຕອບຢູ່ຄອມເມັນຂໍ້ນີ້. ຂໍ້ສອງຄືກັນ The weather report says it's gonna rain ຫຼືອ່ານວ່າ it's going to rain. We can go to the park for lunch ນະ. ໂອເຄ ລາຍງານອາກາດບອກວ່າມື້ນີ້ຝົນຊິຕົກ ບລາບລາບລາ ພວກເຮົາສາມາດໄປຫຼິ້ນສວນ ແລ້ວກໍໄປກິນເຂົ້າສວຍຢູ່ທີ່ນັ້ນໄດ້. ໂອເຄ Number three, blah blah blah. I am ugly. Many girls still talk to me. ເຫັນບໍ່? ຂ້ອຍຂີ້ຮ້າຍເດີ ugly ນີ້ເດີ. ຫຼາຍໆຜູ້ຍິງເນາະ ຫຼືວ່າຜູ້ຍິງຫຼາຍຄົນຍັງຢາກລົມນຳຂ້ອຍຢູ່. ພວກເຈົ້າຄິດວ່າຊິໃສ່ຫຍັງ? ຄຳວ່າ although ກັບຄຳວ່າ however. ໂອເຄ Number four, the last one. Jack has a lot of money, blah blah blah. He can't afford a new car. ແຈັກມີເງິນຫຼາຍເນາະ ບລາບລາບລາ ລາວບໍ່ສາມາດຊື້ເນາະ afford ແປວ່າຊື້ ໂອເຄ ລົດໃໝ່. ຊິໃສ່ຫຍັງຕົວນີ້ລະຫວ່າງ however ແລ້ວກໍ although ເນາະ ມັນມີສູດໃຫ້ເບິດແລ້ວ. ຄັນໃຜຍັງບໍ່ເຂົ້າໃຈ ແມ່ນໃຫ້ເບິ່ງກັບຄືນ ແລ້ວມາເຮັດ ມັນຊິໄດ້. ໂອເຄ I hope you can do it, and don't forget to comment, give your answers in the comment box below, or you can inbox us ເນາະ ເຈົ້າສາມາດແຊັດມາກໍໄດ້ວ່າຊິເຮັດຈັ່ງໃດ. ໂອເຄ ມາຮອດນີ້ກໍຂໍຂອບໃຈສຳລັບການຮັບຊົມຂອງທຸກຄົນ. ຄັນມີປະໂຫຍດຢ່າລືມກົດໄລກົດແຊເນາະ ໃຫ້ໝູ່ເບິ່ງນຳ. ໂອເຄ Thank you. See you next video. Bye bye.